ດຍອດ ນີ້ ສຸດຍອດ ໝານແຮງ. ຄັບ ທັກທາຍສະບາຍດີຕອນແລງພີ່ນ້ອງ. ຕອນແລງນີ້ບ່າວຈັນມາທີ່ຈຸດເກົ່າບ່ອນເດີມ ແຕ່ວ່າເອົາເຄື່ອງຫາກິນມາເພີ່ມເຕີມອີກນີ້ ເອົາສາວນ້ອຍຕົກນ້ຳ ຈະມາດັກຢູ່ຕາມຄອງນີ້ນະ. ແຕ່ວ່າບ່າວຈັນຫັ້ນບໍ່ມີອັນນ່າ ເຫຍື່ອຫອຍສາລີ ບໍ່ໄດ້ມາເກັບພີ່ນ້ອງ ບໍ່ແມ່ນໃສ່ອັນນ່າ ເອຍນະຄືຈະມີຫຼາຍພີ່ນ້ອງ ເອຍນະໜ້າຈະມີ. ເອົາສາວນ້ອຍຕົກນ້ຳຈະມາດັກກົບ ແລ້ວກໍມີກັບ ກັບເຫຼັກຫັ້ນກໍສີ່ຫຼາງ ກັບເຫຼັກກັບນົກຫັ້ນລະ. ອັນນີ້ສາວນ້ອຍຕົກນ້ຳຫັ້ນສີ່ ໃສ່ຢູ່ແຖວນີ້ພີ່ນ້ອງ. ແລ້ວມື້ຕອນເຊົ້າຈຶ່ງຈະພາ ດຽວນີ້ມັນຄ່ຳແລ້ວພີ່ນ້ອງນີ້ ຕາເວັນໃກ້ຄ່ຳລົງແລງແລ້ວ. ແລ້ວມື້ຕອນເຊົ້າຈຶ່ງມາຢາມນຳກັນພີ່ນ້ອງ. ຕອນໃສ່ຈະບໍ່ໄດ້ຖ່າຍດອກພີ່ນ້ອງ ບ່າວຈັນຂໍອະນຸຍາດໃສ່ກ່ອນເນາະ. ເບິ່ງເນາະ ແບບນີ້ນີ້ຄືຈະມີກົບ ແລ້ວກໍຈະມີໜ້າອຽນນະນີ້ ແຕ່ວ່າຕາເວັນຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ. ນີ້ຕາເວັນຕົກດິນໝົດແລ້ວພີ່ນ້ອງ. ເບິ່ງບັນຍາກາດກໍແຕ່ຝົນຈະຕົກ ບ່າວຈັນຈະຂຶ້ນ ໃສ່ຂຶ້ນໄປຢູ່ເທິງນີ້ ແລ້ວກໍກັບສີ່ ແລ້ວກໍສາວນ້ອຍຕົກນ້ຳສີ່ ວ່າບໍ່ຮູ້ວ່າໂຕໃດຈະເຂົ້ານຳກັນເນາະ. ແລ້ວມື້ອື່ນເຊົ້າຈັ່ງມາຢາມນີ້ ຕຸ້ມກໍຢູ່ນີ້ ລອບຢູ່ນີ້ສອງອັນເນາະ ແລ້ວກໍກັບໜູກໍຢູ່ນີ້ເນາະ. ແລ້ວມື້ອື່ນເຊົ້າຈຶ່ງມາລຸ້ນທີດຽວເລີຍເນາະ. ເອົາ ຂໍອະນຸຍາດໃສ່ກ່ອນ ຕອນໃສ່ຈະບໍ່ໄດ້ຖ່າຍເດີພີ່ນ້ອງ. ທັກທາຍສະບາຍດີຕອນເຊົ້າພີ່ນ້ອງເອີຍ. ໂອ້ຍ ມື້ຄືນຝົນຕົກໜັກພີ່ນ້ອງເອີຍ ຕົກໜັກເອົາແທ້ເອົາວ່າແຮງນີ້ ນ້ຳຂຶ້ນແລ້ວບັດນີ້ນະ. ບ່າວຈັນໃສ່ກັບເຫຼັກໄວ້ກັບອັນນ່າ ສາວນ້ອຍຕົກນ້ຳ ໃສ່ຢູ່ນີ້ ເຫັນບໍ່ນີ້ ຄອງນີ້ ມື້ວານບ່າວຈັນຖ່າຍໃຫ້ເບິ່ງ ທີ່ວ່າບໍ່ມີນ້ຳແມ່ນບໍ່ ແຫ້ງປິບ ເຂົາດູດນ້ຳແຫ້ງນີ້ ມື້ນີ້ເຕັມ ເຕັມເລີຍ. ເຮັດແນວໃດບາດນີ້ພີ່ນ້ອງເອີຍ? ໄປຊອກກັບບ່າວຈັນເບິ່ງດູ ມີສາມຢ່າງ ສີ່ຢ່າງເດ້ ກັບເຫຼັກ ດັກກົບ ສາມ ສາວນ້ອຍຕົກນ້ຳ ສີ່ ກັບດັກໜູກໍມີຫ້າ ລອບອີກພີ່ນ້ອງເອີຍ. ໂອ້ ໄປ ຊິເຫັນບໍ່ພີ່ນ້ອງເອີຍ? ນີ້ນ້ຳຂຶ້ນຫຼາຍເຕີບ ເບິ່ງແມ ຮອດຢູ່ນີ້ນີ້ ຄັນບໍ່ເຫັນຕອນສວາຍ ບ່າວຈັນຕ້ອງໄດ້ອອກມາຊອກອີກແລ້ວຕອນແລງນະພີ່ນ້ອງເອີຍ. ນີ້ເບິ່ງແມ ປານນີ້ນີ້ ເສັ້ນທາງນີ້ນີ້ ມັນຖ້ວມໝົດແລ້ວເວີຍ. ບໍ່ເຫັນດອກ ບໍ່ເຫັນດອກພີ່ນ້ອງ ປາດໂທ້. ໄປ ເລີຍ ຄືຊິບໍ່ເຫັນດອກນະ. ນີ້ຖ້ວມເອົາແທ້ວ່າເຮີ້ຍ ເສັ້ນທາງແຕ່ກີ້ເບິ່ງບ່ອນນີ້ຫັ້ນ ແຫ້ງມາໄດ້ຮອດຢູ່ພຸ້ນເດ້ ພີ່ນ້ອງປ້ອງປາຍ. ບ້າ ພີ່ນ້ອງ ຈະໃຫ້ບ່າວຈັນເຮັດແນວໃດບາດນີ້ນີ້? ນ້ຳຖ້ວມເຕັມຄອງເລີຍພີ່ນ້ອງເອີຍ ຝົນຕົກເມື່ອຄືນນະ. ຕຸ້ມບ່າວຈັນຫຼາຍຫຼັງເຕີບ ບໍ່ຈັກວ່າກັບ ບໍ່ຈັກວ່າຫຍັງນີ້ຢູ່. ໂອ້ ບໍ່ເຫັນ ບໍ່ເຫັນພີ່ນ້ອງ ນ້ຳບໍ່ແຫ້ງລົງ ບໍ່ຊ່າງເຫັນແຫຼະພີ່ນ້ອງເອີຍ. ປາໂທ້ ນ້ຳຂຶ້ນເອົາແທ້ວ່າ. ໂອ້ ນັ້ນ ໄປ ກໍຈະຍ່າງຂຶ້ນໄປຊອກເບິ່ງກ່ອນ ຄັນບໍ່ເຫັນກໍຈະປະນີ້ ກໍຈົນວ່ານ້ຳແຫ້ງພຸ້ນລະ ຈຶ່ງຈະໄດ້ມາເບິ່ງເອົາອີກພີ່ນ້ອງ. ໂອ້ ແລ້ວ ໂອ້ ໂທ້ໆໆ ນີ້ ເບິ່ງແມ່ ມັນຂຶ້ນ ນ້ຳມັນຂຶ້ນຫຼາຍເຕີບແລ້ວ ແຕ່ວ່າມັນແຫ້ງລົງແລ້ວ ນີ້ ເຫັນບໍ່ ແຫ້ງລົງແລ້ວ ແຕ່ວ່ານີ້ ຄັນບໍ່ຊັ້ນນີ້ ເບິ່ງແມ່ ຮອດຢູ່ພີ້ໄດ໋ນີ້ ນີ້ໆ ຂອບເກົ່ານະ. ອາໂຍ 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 ແຕ່ວ່າກັບນີ້ໜ້າຈະຢູ່ກັບນະ ຂອບ ໂອ້ ອັນຕະລາຍໜັກພີ່ນ້ອງເອີຍ. ເມື່ອຄືນບ່າວຈັນມານະ ມື້ແລງມື້ວັນ ຄິດວ່າຝົນຊິບໍ່ຕົກ ແບບນີ້ຊິເອົາແນວໃດບາດນີ້ນະ? ເຫັນອັນໜຶ່ງແລ້ວນີ້ ສາວນ້ອຍຕົກນ້ຳຫັ້ນນີ້ ຢູ່ບ່ອນນີ້. ເອີຍ ນີ້ກັບໜູ ກັບໜູບ່າວຈັນນັ້ນນີ້ ໜູມັນຍັງບໍ່ຂອດ ແລ້ວກໍເຄຍຖິ້ມໃສ່ອີກພີ່ນ້ອງເອີຍ. ນັ້ນ ເຫັນບໍ່? ນັ້ນ ຂອດຂີ້ຂວາຍມາປົກໃສ່ອີກ ສະບັດໂຕນີ້ນະ ລັນບໍ່ຖືກ. ເວີຍ ແມ່ນຈັ່ງໃດວະ? ນີ້ ຫຼັງນີ້ລັນ ມື້ວານນີ້ລັນຫຼັງນັ້ນ ແຕ່ມື້ນີ້ມາລັນຫຼັງນີ້. ອໍ ຫຼັງນັ້ນຍັງບໍ່ລັນຢູ່ຄືເກົ່າ ເຂົ້າສານຫັ້ນ. ເຫັນບໍ່ພີ່ນ້ອງ ມັນເອົາຄັກໆໃຫ້ບ່າວຈັນນະ ບໍ່ເອົາເຫຍື່ອບ່າວຈັນ ຂຸດໆແລ້ວມາປົກໃສ່ອີກເຮີ້ຍ. ກາງໃສ່ອີກກ່ອນ ບໍ່ເປັນຫຍັງ ຖ້ວມກໍໃຫ້ມັນຖ້ວມໂລດຕົວນີ້ນະ. ຫຼັງໜຶ່ງໄດ໋ ບ່າວຈັນຈົກເບິ່ງກ່ອນເດີ ຢູ່ນີ້ມີຕຸ່ມອັນບ່າວຈັນຫຼັງໜຶ່ງ. ເຫັນບໍ່ ມັນຈະເປັນຫຍັງເຂົ້າ ບໍ່ເຂົ້າຫຍັງເດ້ພີ່ນ້ອງເອີຍ ຝົນຕົກແຮງແລ້ວກໍກົບບໍ່ທັນມາເຂົ້າຢູ່. ເຫັນລະ ເອົານັ້ນຕາມເຫຍື່ອເຂົ້າກໍຍັງບໍ່ລັນ. ອໍ ເທີ ນີ້ເບິ່ງ ກັບຢູ່ນີ້ເດີ ກັບຢູ່ນີ້ກໍມີຫຼັງໜຶ່ງ. ມັນບໍ່ລັນ. ຕຸ່ມສາວນ້ອຍຕົກນ້ຳນີ້ເຫັນສອງຫຼັງລະພີ່ນ້ອງ ນີ້ ຫຼັງໜຶ່ງຢູ່ລຸ່ມ ຍັງມີສອງຫຼັງຢູ່ ບ່ອນນີ້ຈະເຫັນບໍ່? ໄປ ໂອ້ ນ້ຳຂຶ້ນແທ້ຂຶ້ນວ່າພີ່ນ້ອງເອີຍ ເນາະ ກົບບໍ່ທັນເຂົ້າ ນ້ຳຂຶ້ນຖ້ວມໝົດ. ຫຼັງນີ້ນີ້ ຫຼັງໜຶ່ງຢູ່ນີ້ພີ່ນ້ອງ. ຕົກນ້ຳຢູ່ກາງເກາະພີ້ລະພີ່ນ້ອງ ຊິເຫັນບໍ່? ໄປ ເຂົ້າໄປຊອກກັບບ່າວຈັນເບິ່ງເດີ. ເນາະ ຝົນບໍ່ຕົກກໍຈະໄດ້ຢູ່ພີ່ນ້ອງເອີຍ ຝົນຕົກແລ້ວກໍບໍ່ໄດ້ນະ. ຫາເລາະເບິ່ງກ່ອນ ໄດ້ມາແລ້ວກໍຊອກກ່ອນພີ່ນ້ອງເອີຍ ບໍ່ຮູ້ວ່າມັນຢູ່ໃສເດີ. ແປັບດຽວ ແປັບດຽວ ຊອກກ່ອນພີ່ນ້ອງ. ນ້ຳເຕັມເກາະແບບນີ້ນະເຮີ້ຍ ມັນຈະເຫັນໄດ້ຈັ່ງໃດນະພີ່ນ້ອງເນາະ. ໂອ້ຍ ນະ ເຫັນບໍ່? ໂອ້ ອັນຕະລາຍໜັກພີ່ນ້ອງແບບນີ້ນະ. ເບິ່ງກັບເຫຼັກກ່ອນ ກັບເຫຼັກອັນໜຶ່ງນີ້ຢູ່ບ່ອນນີ້ນະ ກໍບໍ່ຮູ້ວ່າຈະເຫັນບໍ່. ຢູ່ແຖວນີ້ນະ ບ່າວຈັນຈື່ໄດ້ນະ ຂໍອະນຸຍາດຫາກ່ອນ. ສຸດຍອດ ສຸດຍອດ ໝານແຮງ. ໂອເຄ. ໝານແຮງນີ້ ສາມໂຕພີ່ນ້ອງ. ໂອ້ ປາກະທຽນ ນັ້ນ ເຫັນບໍ່? ໂຕງາມໆ ສວຍໆ. ຍັງມີຫຼາງໜຶ່ງຢູ່ບ່ອນນີ້ ບ່າວຈັນໄປເອົາກ່ອນ ໄປເບິ່ງກ່ອນເນາະ ຊິໝານບໍ່ໝານກໍບໍ່ຮູ້ລະ. ມີປາໂຕໜຶ່ງ ເຕົ່າໂຕໜຶ່ງ ໂຕໜຶ່ງຕາຍແລ້ວເຕົ່າ ນີ້ ເຂົາໃນລອບຕາຍແລ້ວເຕົ່ານ້ອຍຫັ້ນ ເອ ນີ້ ເພິ່ນຢູ່ບໍ່ໄຫວ ຕາຍກ່ອນ. ນີ້ມັນ ຂໍອະນຸຍາດເອົາປາອອກກ່ອນ ນີ້ເນາະ ພໍໄດ້ຢູ່ໄດ້ກິນ. ໄປຝັ່ງນັ້ນກ່ອນພີ່ນ້ອງເອີຍ. ໂອ້ ລຳບາກ ໂຊຈະໄດ້ກິນ ນ້ຳຖ້ວມ. ຍັງຕຸ້ມສາວນ້ອຍຕົກນ້ຳຫັ້ນ ຍັງອັນໜຶ່ງ ກັບຫັ້ນສາມຫຼັງ ຊິບໍ່ເຫັນລະ. ຖ້ານ້ຳແຫ້ງເພິ່ນລະ ຄັນວ່າເຫັນກໍເຫັນ ບໍ່ເຫັນກໍຖືວ່າຖິ້ມເລີຍພີ່ນ້ອງ. ໄປ ຂ້າມນ້ຳໄປເລີຍ ຂ້າມນ້ຳໄປນຳກັນ. ອັນນີ້ນະ ນີ້ ຂ້າມໄປຝັ່ງນັ້ນ ເພາະວ່າບ່າວຈັນເອົາຕຸ້ມໄວ້ທາງນັ້ນຢູ່ອັນໜຶ່ງ. ໄປຫັ້ນລະ. ໂອ້ຍ ໂອ້ ກັບເຫຼັກກະລັ່ນອັນໜຶ່ງກໍບໍ່ໄດ້ກິນ. ງະ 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 ພີ່ນ້ອງເອີຍ ຢາກໝົດ ອາບນ້ຳແຕ່ເຊົ້າ. ຕຸ້ມເຮົາຢູ່ນີ້ ກັບເຫຼັກກະນີ້ ຕຸ້ມກໍຢູ່ນີ້ອັນໜຶ່ງ. ໄປ ເອົາ ພີ່ນ້ອງ ກໍສ່ຳນີ້ລະພີ່ນ້ອງເອີຍ. ນີ້ ກໍບໍ່ແມ່ນບໍ່ໄດ້ກິນເນາະ ນີ້ ໄດ້ປາກະພຽນຫັ້ນ ໂຕໃຫຍ່ໆ ສາມໂຕເລີຍ ອີກເຕົ່າໂຕໜຶ່ງ ແຕ່ວ່າມັນຕາຍແລ້ວ. ເຮົາຈະເອົາໄປຫາພີ່ນ້ອງເບິ່ງ ເຂົາກິນບໍ່ ຫຼືບໍ່ກິນກໍບໍ່ຊ່າງວ່າເນາະພີ່ນ້ອງເນາະ. ນີ້ ມັນຕາຍ ບໍ່ແມ່ນກໍຈະເອົາໄປລ້ຽງ ຫຼືວ່າປ່ອຍມັນຄືເກົ່າຫັ້ນແຫຼະ ແຕ່ມັນຕາຍແລ້ວ ມັນຢູ່ໃນລອບ ນ້ຳ ຈຸຝົນຕົກນ້ຳຂຸ່ນ ແລ້ວກໍຕາຍຢູ່ໃນລອບເລີຍພີ່ນ້ອງ. ຂໍຂອບໃຈພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມໃຫ້ແດ່ເດີພີ່ນ້ອງເດີ. ຫາກິນກໍພໍໄດ້ກິນຢູ່ມື້ນີ້ນະ ປາກະພຽນໃຫຍ່ໆເຮົາເນາະ ໃສ່ໃນຖົງນີ້ລະ. ບາຍບາຍ.